ເພາະວ່າຊາວບ້ານທີ່ນີ້ນະ ເພິ່ນຈະຂຶ້ນບ້ານໃໝ່ນະ ຂຶ້ນຕັ້ງແຕ່ເຊົ້າໆເດີພີ່ນ້ອງເອີຍ 7 ໂມງ. ຍັງບໍ່ເຫັນຈັກໜ້ອຍມາ. ລັກໄກ່ນີ້ນະ ລັກນີ້ ວ່າແນວ ຜູ້ສາວໄດ້ກິນ. ມາ ມາເລີຍ. 10 ປາຍປີແລ້ວ. ສີທາບ້ານນ້ອງລິນດາ ກັນຍາ. ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ຫຼັງຈາກຂຶ້ນບ້ານໃໝ່ນ້ອງລິນດາ ກັນຍາເສັດເນາະພີ່ນ້ອງ ເຊິ່ງບ່າວພອນກະໄດ້ດຳເນີນການຕໍ່ເນາະ ເລື່ອງການທາສີເນາະພີ່ນ້ອງ. ມື້ນີ້ກະທາງຊ່າງເພິ່ນກະໄດ້ລົງມືວັນແລກເນາະພີ່ນ້ອງ. ສ່ວນງົບທາສີນີ້ກະເປັນງົບທາງພີ່ເປີ້ນຢູ່ປະເທດສະວິດເຊີແລນເນາະພີ່ນ້ອງ. ມື້ວັນກ່ອນພີ່ເປີ້ນເພິ່ນກະໄດ້ສົ່ງເງິນມາ 6,000 ບາດເນາະພີ່ນ້ອງ ເພື່ອຈະມາຂຶ້ນບ້ານໃໝ່. ເຊິ່ງການຂຶ້ນບ້ານໃໝ່ນີ້ກະຖືວ່າເບິດຫຼາຍເນາະພີ່ນ້ອງ ເພາະວ່າງົບພີ່ເປີ້ນນີ້ເພິ່ນສົ່ງມາຄ່າອາຫານນີ້ຄື 6,000 ບາດເນາະພີ່ນ້ອງ. 6,000 ບາດ ຖ້າແລກເປັນເງິນລາວກະໄດ້ຢູ່ 3 ລ້ານກວ່າໆເນາະ. ແລະ ທີນີ້ແຫຼະ ບ່າວພອນກະໃຊ້ເງິນເພິ່ນເບິດໄປອັນນ່າ 3 ລ້ານໜ້ອຍໆ ກະຍັງເຫຼືອຢູ່ປະມານຫ້າຫົກແສນເນາະພີ່ນ້ອງ ເງິນຄ່າອາຫົງອາຫານຫັ້ນນະ. ສ່ວນງົບທາສີ ແລ້ວກະກັບຄ່າອັນຄ່າຊ່າງທີ່ຍັງຄົງເຫຼືອ ກະເພິ່ນຝາກມາໝື່ນກວ່າບາດນະພີ່ນ້ອງ. ກະມື້ນີ້ແຫຼະເນາະ ກະຊິໄດ້ຈ່າຍໃຫ້ເພິ່ນນະພີ່ນ້ອງ. ຄ່າສີມື້ວານບ່າວພອນກະໂອນໃຫ້ເພິ່ນ 2 ລ້ານເນາະ ແຕ່ບໍ່ຮູ້ວ່າເພິ່ນຊື້ເບິດຫຼາຍປານໃດເນາະ. ໂອເຄເນາະພີ່ນ້ອງ ດຽວໄປເບິ່ງບັນຍາກາດຕອນເພິ່ນທາສີ ແລ້ວກະຊິໄດ້ມອບເງິນຄ່າຊ່າງທີ່ມັນບໍ່ພໍເນາະ 2 ລ້ານກວ່າໆເນາະພີ່ນ້ອງ. ເນາະພີ່ນ້ອງ ເປັນສີໄມ້ເນາະ ເປັນສີໄມ້. ນີ້ ເປັນສີໄມ້ເນາະ ທີ່ທາງພີ່ເປີ້ນເພິ່ນບອກວ່າເພິ່ນມັກສີໄມ້ເນາະພີ່ນ້ອງ. ການທີ່ເຮົາທານີ້ກັນມອດເນາະພີ່ນ້ອງ ກັນມອດ ແລ້ວກະກັນຫຼາຍຢ່າງຢູ່. ຄືເຮືອນນ້ອງລິນດານີ້ສາມເສດສີນະພີ່ນ້ອງ ກະຄືສີຫຼັກນີ້ເປັນສີໄມ້ ແລ້ວກະສີແຕ້ງຂອບເປັນສີຂາວ ແລະ ສີປະຕູອີກກະເປັນສີໜຶ່ງນະພີ່ນ້ອງ ສາມເສດສີ. ສະບາຍດີຊ່າງ. ເປັນສີນ້ຳມັນບໍ່ໂຕນີ້? ປະສົມທິນເນີເນາະ. ເຈົ້າຊື້ມາແຕ່ສີໂຕນີ້ ແຕ່ວ່າສີຂາວສີຫຍັງຍັງບໍ່ທັນຊື້ເນາະ. ຍັງ. ດຽວຊິໄປຊື້ຢູ່ນີ້ນະພີ່ນ້ອງ ສີຕົກແຕ່ງ ສີໂຕນີ້ຮະ. ອັນນີ້ເປັນສີບ້ານ. ຮະ? ສີບ້ານເອົາອີກສີໜຶ່ງໄດ້ຊ່າງ. ເພາະວ່າເຮືອນນ້ອງລິນດານະສາມເສດສີ ໂຕບ້ານນີ້ສີນີ້ ຂອບວົງກົບສີຂາວ ບານປະຕູອີກສີໜຶ່ງ ອາດຈະເປັນສີຫຍັງນໍ ບານປະຕູນີ້ ສີກະໂມ. ເອົາແບບມັນແຕກຕ່າງກັນໄປຫັ້ນນາ. ຫຼືວ່າຊິເອົາສີອັນນັ້ນ ຕຳກ້ວຍອ່ອນ. ເບິ່ງກ່ອນນະພີ່ນ້ອງ. ເຮືອນນີ້ໃສ່ສາມເສດສີນີ້ຈະສວຍງາມ. ເບິດຫຼາຍປານໃດຊ່າງ ຊື້ເມື່ອວານນີ້? ອໍ ກະຊິໄດ້ຈ່າຍຄ່າຍອດຄົງເຫຼືອຄ່າຊ່າງຫັ້ນແຫຼະເນາະ ເສຍເງິນທາງພີເປີ້ນ. ສະບາຍດີລິນດາ. ເປັນຈັ່ງໃດລິນດາ ງາມບໍ່? ງາມເນາະ. 2,120,000 ກີບເນາະ. ຊື້ເຈົ້າໄດ້ເຫັນລູກກິ້ງ ຕ້ອງລືມນະ. ອໍ 50 ພັນ. ສະແດງວ່າ 2,170,000. ສະແດງວ່າຂ້ອຍຕ້ອງເອົາເງິນໃຫ້ເຈົ້າອີກ 170,000. ໂດຍ. ເພາະວ່າມື້ວານນີ້ໂອນໃຫ້ເພິ່ນໄປຊື້ເນາະພີ່ນ້ອງ. ໂດຍ. ແລ້ວທີນີ້ແຫຼະໂອນໃຫ້ເພິ່ນແທ້ 2 ລ້ານ ແລ້ວມັນອັນນີ້ມັນເກີນເນາະ. ໂດຍ. ດຽວຂ້ອຍຊິມາມອບເງິນໃຫ້ເຈົ້າເລີຍ ເຈົ້າຢູ່ນີ້ກ່ອນເນາະ. ຈັບບິນໄວ້ກ່ອນ ກໍຄືອັນນີ້ເພິ່ນຈົກເງິນເພິ່ນຕື່ມໃສ່ນະ 170,000 ກໍຊິເອົາໃຫ້ໂຕນີ້ກ່ອນເນາະພີ່ນ້ອງ. ກໍຊິຈ່າຍເງິນໂຕທີ່ຄ່າສ້າງເຮັດເຮືອນເນາະ. ໂດຍ. ຕອນນັ້ນນະງົບບໍ່ພໍເນາະພີ່ນ້ອງ ອີເພິ່ນກໍເລີຍຝາກມາເພີ່ມເນາະ ກະຕິດໜີ້ຄ່າສ້າງຢູ່ 2,850,000 ກີບ ອາຊ່າງ. ຂອບໃຈເດີ. ແລ້ວກະຄ່າທາສີນີ້ ດຽວບ້ານແລ້ວຈັ່ງເອົາ. ໂດຍ. ເນາະ. ທາສີກ່ອນ ກັບອັນຄ່າເຮັດປະຕູກັນໝາ. ໂດຍ. ກະລວມກັນເທົ່າໃດເກາະ ມື້ນັ້ນເຮົາເວົ້າກັນ? 2 ລ້ານ 5. 2 ລ້ານ 5 ເນາະພີ່ນ້ອງເນາະ. ແລ້ວກະບັດນີ້ຄ່າສີເດ້ເນາະ ຄ່າສີຈະຈົກເງິນຈະເພີ່ມຫາ ໂດຍ. 170,000. 70,000 ດຽວຈ່າຍຄ່າສີເພິ່ນກ່ອນເນາະພີ່ນ້ອງ ເພາະວ່າໃຫ້ເພິ່ນໄປຊື້ໃຫ້ເດ້. ໂດຍ. ກະຊິໃຫ້ຄ່ານ້ຳມັນເພິ່ນຈັກແສນໜຶ່ງເນາະ ກະເປັນ 270,000 ກີບເນາະ. ໂດຍ. ກະຊິຈ່າຍໃຫ້ເພິ່ນເນາະພີ່ນ້ອງ 300,000 ເນາະ. ໂດຍ. ໃຫ້ຄ່ານ້ຳມັນເພິ່ນເພີ່ມ ເພາະວ່າຄ່າເພິ່ນຈົກເງິນນະ 170,000. ໂດຍ. 170,000 ກະຊິໃຫ້ຄ່ານ້ຳມັນເພິ່ນນະ 130,000. ໂດຍ. ພໍດີເປັນ 300,000 ອາຊ່າງ. ຂໍຂອບໃຈເດີ. ເພາະເພິ່ນໄປຊື້ກະໄກເນາະ. ໂດຍ. ເມື່ອວານນີ້ ສີຕາໝວກ ກາຍສີຕາໝວກຂຶ້ນໄປພຸ້ນ ເນາະພີ່ນ້ອງ ໃຫ້ຄ່ານ້ຳມັນເພິ່ນ 130,000 ເນາະ. ໂດຍ. ບວກກັບເພິ່ນເພີ່ມທາສີອີກ ຄ່າສີ 170,000. ໂດຍ. ເອົ້າ ມີແຕ່ວ່າຄ່າສ້າງທາສີນະ ກະຍັງບໍ່ທັນໄດ້ຈ່າຍ ມີແຕ່ເພິ່ນແລ້ວເນາະພີ່ນ້ອງ ກະຄື 2,500,000 ກີບເນາະ. ໂດຍ. ມີແຕ່ວ່າປ້າພອນຊິໄດ້ໄປຊື້ສີເພີ່ມອີກ ໂດຍ. ສອງເສດສີ ສີຂາວກັບສີປະຕູເນາະ. ໂດຍ. ຊ່າງ ໃຫ້ເຈົ້າໄປເຮັດງານບັດນີ້. ໂດຍ. ໂຕນີ້ມາວະ. ສະບາຍດີ. ສະບາຍດີ. ເປັນໃດ ກິນເຂົ້າກິນນ້ຳແລ້ວບໍ່ກັນຍາ? ໂດຍ. ໂດຍ. ໄດ້ຫຍັງກິນ? ກິນປາມາກິນນີ້ ກິນປາດູມອກນາ. ເປັນຈັ່ງໃດ ໄດ້ນອນເຮືອນໃໝ່? ຮະ? ໄດ້ນອນເຮືອນໃໝ່ເປັນຈັ່ງໃດລະ? ດີໃຈ. ນອນຫຼັບຢູ່ບໍ່? ໂດຍ ຫຼັບ. ຫຼັບ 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 ນ້ອງນ້ອຍບອກວ່າຝັນ. ຝັນ. ຝັນວ່າແມ່ໃຫ້ໄປບອກເລກ. ໂອ້ ຝັນມື້ໃດອັນນະ? ຝັນມື້ນີ້. ຝັນມື້ນີ້ເລີຍ? ໂດຍ. ຝັນມື້ຄືນນີ້ບໍ່? ໂດຍ. ຝັນວ່າແມ່ນ້ອງລິນດານະມາບອກເລກ. ໂດຍ. ໄດ້ເລກຫຍັງລະ? ບໍ່ຮູ້ນຳນ້ອງນ້ອຍ. ບໍ່ໄດ້ຖາມ. ເພິ່ນບໍ່ໄດ້ບອກ. ເພິ່ນບອກຝັນເລກກໍໄດ້ບອກ. ນ້ອງນ້ອຍຈື່ຢູ່ບໍ່ຊະເລກຫຍັງ? ບໍ່ຮູ້ ເພິ່ນຈື່ນະ ເພິ່ນຝັນ. ເພິ່ນຝັນເຫັນຕົວເລກຈະໆເລີຍບໍ່? ໂອ້ ແມ່ເຂົາໄປບອກເລກ ຈະຈິງຈັງບໍ່ຈິງວະ. ເພິ່ນຝັນເນາະ. ຢ່າລະຈັງກັນໃຫຍ່ນະ. ອັນນັ້ນນະ ຄືນນີ້ເຫັນອັນນັ້ນນະ ເຫັນເລກມານີ້ຫຼັງເຮືອນ. ເພິ່ນເວົ້າໃດ? ບໍ່ ນັນດາເຫັນອັນນັ້ນ ແລ້ວກໍໄກ່ ແລ້ວກໍອັນນັ້ນໝາ ຢູ່ເທິງເຮືອນ. ໂດຍ ເທິງຫຼັງຄາເຮືອນ. ໂອ້ ເຈັບຕະຫຼົກເລີຍ. ແລ້ວກໍເລກໄກ່ ໄດ້ເຫຼືອນັງຕໍ່ ໂອ້ແລ້ວ ເລກໝາ ແລ້ວກໍເລກໄກ່ ເລກເວລາຕົວນີ້ມັນສຸກ. ສີເຕັມຄາຕີກັນນະ. ສີອາຈຸ ງາມເລີຍເນາະ ລິນດາເນາະ. ໂດຍ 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 ງາມແຫຼະ. ສີໃໝ່ພີ່ນ້ອງເອີຍ. ໂດຍ ສີໃໝ່. ນອນຈັກຄືນລະ? ສາມຄືນນີ້ແຫຼະບໍ່? ສາມຄືນ. ສາມຄືນມື້ແລງນີ້ບໍ່? ສາມຄືນມື້ນີ້ ມື້ນີ້ແຫຼະ. ຄັນນອນອີກສີ່ຄືນ. ໂອ້ ສາມຄ່ຳ ສາມ ສີ່ ສາມ ມື້ອື່ນກໍຈະໜ້ອຍກໍສີ່ ສາມ ດຽວນີ້ແຫຼະ ຊິໄປຊິໄດ້ເອົາຊິໜູ ສາມ ຕົວນີ້ສາມ ເອີຍ ຕະຫຼົກຢອກກັນຕີ ເອົາແຫຼະ ຈົວຕີມາ ຕີ ຕີໄປ ອັນນັ້ນ ມີບ້ານເປັນຂອງຕົວເອງແລ້ວເນາະ. ໂດຍ. ດີ ດີ ເຈົ້າ ເກີບແລ້ວ ນອນຫຼັບຢູ່ແລ້ວຫວາ? ໂດຍ. ຫຼັບ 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 ເກີບໃໝ່ກໍ ຫຼັບສະໜິດເນາະ. ໂດຍ. ມັນຈະສີນີ້ ຖ້າແມ່ນວ່າ ຄຳວ່າຊ່າງເພິ່ນມາທາກະບໍ່ເກີນສອງມື້ເນາະພີ່ນ້ອງ ກະຄືຊິແລ້ວດອກ. ໂດຍ. ມື້ຂຶ້ນເຮືອນໃໝ່ພັດວ່າ ສີຍັງບໍ່ໄດ້ທາ. ໂດຍ. ຖ້າແມ່ນທາສີຮຽບຮ້ອຍນີ້ແຮງຄັກ ສີງາມເລີຍ. ເຈົ້າຕັ້ງເວລາບໍ່ລະ? ຮະ? ໄປ ພາອ້າຍຂຶ້ນໄປເບິ່ງເທິງເຮືອນ. ໂດຍ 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 ໂດຍ. ວ່າໄດ້ເຄື່ອງຂອງຫຼາຍບໍ່? ຊາວບ້ານມາຊ່ອຍມື້ນັ້ນ ກັບທີ່ທາງທີມງານຊື້ມານະພີ່ນ້ອງ. ທຳດີໆນະ. ແຕ່ອັນຄືບໍ່ຢືມຈົນ ເປີດ ເປີດ ເປີດຍັງໄງບໍ່? ເປີດບໍ່ໄດ້. ພໍດີສີແຕັດໝົດນະ. ນີ້ຊິເປີດຕະບັງ. ເອົາລະ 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 ເປີດລະ ເປີດ ເປີດລະເຕ້. ເປີດ. ສະໜາມອາຍອແກ້ວລະດັບເດ້. ໂອ້ ໂດດຕະເບີດ. ນີ້ໂຄ້ງມາ ໄປໄດ້ເລີຍ. ຈະຢູ່ກັນຢ່າໃຫ້ຈົນໜັກແນ່ນຕຽວ. ເຫັນໝາຢູ່ໃນນີ້ບໍ່? ນີ້ ນີ້ ຄອງຢູ່ດາວນີ້ ຫ້ອຍໝາ. ເອີ ແລ້ວກໍຫ້ອຍໄກ່. ເອົ້າ ໝາກັບໄກ່ຢູ່ໃນນີ້ຊັ້ນບໍ? ເອົ້າ ຄືຂຶ້ນມາຢູ່ໃນນີ້? ອ່ະ ບໍ່ຮູ້. ໂອ້ ແປກເນາະ. ບ່ອນໃຜແນ່ນອນນະນີ້? ໄດ້ມີນາຄົນ ໜຶ່ງ ສີ່ ທັງສອງ ເກັບ ຕະຫຼອດ. ເອີ ແຫ້ງໄວຢູ່ບໍ່ຊ່າງສີໂຕນີ້ເນາະ? ແຫ້ງ ແຫ້ງໄວຢູ່. ຕິດຕີນ ເພິ່ນເນາະ. ໄມ້ໂຕດຳໆນີ້ຕິດໄວ ໂຕນີ້ມັນບໍ່ຢາກຕິດ. ເອີ ມັນອອກສີຂາວຄືເກົ່າ. ໂຕນີ້ຫາຊິໃສ່ເປັນຂອບຂາວພີ່ນ້ອງ. ໂຕນີ້ອີກເປັນສີໜຶ່ງ ໂຕນີ້ອາດຈະເປັນສີເທົາ ສີຫຍັງກໍວ່າກັນໄປ ແຕ່ວ່າໂຕບ້ານເປັນສີນີ້. ໄມ່ຊື່ອາເຕຍຢາວ ແຕັດ ແຕັດເລີ ແຕ່ມາຕີເຂົາຊື່ແຕັດນົວ ແຕັດແຕ່ ລູກຕິ່ງກໍຄືກັນພີ່ນ້ອງເອີຍ. ລູກຕິ່ງກໍອາດຈະເປັນສີໜຶ່ງອີກ. ເຕຍຢາວ ຂອບລູກຕິ່ງກັບບົວລູກຕິ່ງກໍເປັນສີຂາວ. ຄືເຮືອນນ້ອງລິນດາກັນຍານີ້ ເສດສາມເສດສີ່ນະພີ່ນ້ອງ. ໂດຍ. ສາມເສດເນາະ. ເຊິ່ງສຳລັບຄລິບນີ້ກະຖືວ່າມີຂ່າວດີອີກຂ່າວໜຶ່ງເນາະພີ່ນ້ອງ. ໂດຍ. ກະຄືມີຜູ້ໃຈດີ ນັ້ນກະຄືພີ່ຈຽບນີ້ແຫຼະເນາະ. ໂດຍ. ເພິ່ນວ່າຢາກສະໜັບສະໜູນເລື່ອງການຮຽນນ້ອງລິນດາກັນຍາເນາະ. ໂດຍ. ເພິ່ນວ່າຢາກໃຫ້ນ້ອງໄປຮຽນຢູ່ໂຮງຮຽນໃຫຍ່. ໂດຍ ໂດຍ. ແຕ່ວ່າທາງນ້ອງນີ້ມີອຸປະກອນການຮຽນຫຍັງແດ່ ຫຼືວ່າບໍ່ມີເລີຍ? ບໍ່ມີ. ບໍ່ມີເລີຍບໍ່? ໂດຍ ບໍ່ມີເລີຍ. ອໍ ມີແຕ່ວ່າຄລິບໜ້າ ປ້າພອນຊິພານ້ອງໆໄປຊື້ພວກອຸປະກອນການຮຽນເນາະ ບໍ່ວ່າຊິເປັນນັ້ນນີ້ຫັ້ນແຫຼະ ທຸກຢ່າງ ເສື້ອຜ້າ ສິ້ນ ແລ້ວກະລົດຈັກກະຍານ. ໂດຍ. ເພາະວ່າທາງພີ່ຈຽບນີ້ ເພິ່ນເອົາເງິນໃຫ້ນີ້ 5,000 ບາດນະພີ່ນ້ອງ ແຕ່ວ່າ ໂດຍ ຊິໄດ້ຫຼາຍປານໃດ ເພາະວ່າຈັກກະຍານນີ້ ເພິ່ນ ພິ່ນວ່າຢາກໃຫ້ຄົນລະຄັນ. ໃຜແດ່ປັ່ນເປັນ? ປັ່ນບໍ່ເປັນ ປັ່ນແລ້ວກໍມັນມັກເສຍນັ້ນລົ້ມ. ນ້ອງລິນດາເດ້? ປັ່ນບໍ່ເປັນ. ບໍ່ເປັນ? ໂດຍ. ເຮັດໄດ້ລະບັດນີ້? ຮຽນ. ຮຽນປັ່ນບໍ່? ໂດຍ. ອໍ ຮຽນປັ່ນ. ມີແຕ່ວ່າຄລິບໜ້າອ້າຍຊິພາໄປຊື້ເດີ. ໂດຍ. ແລ້ວກະອຸປະກອນການຮຽນ ແລ້ວກະຄ່າທຳນຽມການເຂົ້າໂຮງຮຽນ. ໂດຍ. ສົມມຸດວ່າໄດ້ຊື້ແລ້ວນີ້ ຊິໄປເຂົ້າໂຮງຮຽນໃຫຍ່ແລ້ວບໍ່ ຫຼືວ່າ ໂດຍ ຕ້ອງຮຽນຢູ່ນີ້ກ່ອນ? ຕ້ອງຮຽນຢູ່ນີ້ກ່ອນ. ໄປຮຽນຢູ່ພຸ້ນກໍໄດ້. ໂດຍ ໄປຮຽນຢູ່ພຸ້ນກໍໄດ້. ເພາະວ່າຊິໃຫ້ທາງ ບໍ່ເປັນຂະໜາດ ລຸງກັບປ້າເພິ່ນ ຄາວທີ່ 3 ໂມງກີ້ມີໄປຮຽນແນ່. ລຸງກັບປ້າຈະໄປຝາກເດີ. ໂດຍ. ເພິ່ນຢາກສະໜັບສະໜູນການຮຽນທາງ ໂດຍ ພີ່ກຽບເພິ່ນ. ມັນຈະໄປແຕະໄໝ. ປາລະເກັງໜໍ່ໄມ້. ເພິ່ນວ່າຊິຊື້ຈັກກະຍານໃຫ້ຄົນລະຄັນ. ໂດຍ. ຄລິບໜ້າອ້າຍຊິພາໄປຊື້ເດີ. ໂດຍ. ຄລິບນີ້ກະເປັນການມາອັບເດດເຮືອນຊານ ທາສົງທາສີເນາະ. ໂດຍ. ແລ້ວກະການຂຶ້ນບ້ານໃໝ່ກະຖືວ່າຜ່ານໄປດ້ວຍດີເນາະພີ່ນ້ອງ. ໂດຍ. ຄົນກະຫຼາຍເດ້ມື້ນັ້ນເນາະ. ໂດຍ. ທາງພີ່ເພິ່ນກະສະໜັບສະໜູນເລື່ອງການຂຶ້ນບ້ານໃໝ່ກະ 6,000 ເນາະພີ່ນ້ອງ. ໂດຍ. ກະຍັງເຫຼືອຢູ່ສີ່ຫ້າແສນເນາະ. ໂດຍ. ກະຊິເອົາໄວ້ສົມທົບນີ້ແຫຼະ. ໂດຍ. ຖ້າວ່າມີຫຍັງຂາດເຫຼືອໃນເຮືອນ ກະຊິເອົາໄວ້ສົມທົບ ຫຼືວ່າຖ້າຊິພໍກະຊິເອົາໄວ້ຊື້ຂອງຢູ່ຂອງກິນໃຫ້ທາງນ້ອງເພິ່ນເນາະ. ດີໃຈບໍ່? ດີໃຈຫຼາຍ. ດີໃຈ. ຢາກໄດ້ບໍ່ລົດຖີບ? ຢາກໄດ້. ຢາກໄດ້ແຫຼະ. ຢາກໄດ້ເນາະ. ໂດຍ. ຄລິບໜ້າຊິພາໄປຊື້ເດີ. ໂດຍ ໂດຍ. ຄລິບໜ້າຊິພາໄປຊື້. ເອົາ ໂອເຄ ນ້ອງລິນດາ ກັນຍາ ສຳລັບຄລິບນີ້ອ້າຍຊິຂໍໂຕຈົບຄລິບແລ້ວ. ໂດຍ. ມີແຕ່ວ່າມື້ໜ້າຊິພາໄປຊື້ເດີ. ໂດຍ. ກໍຂອບຄຸນພີ່ຈຽບຫຼາຍທີ່ຊິສະໜັບສະໜູນເລື່ອງການຮຽນ. ກໍຕ້ອງຂໍໃຫ້ພີ່ຈຽບຢູ່ດີມີແຮງ, ຄວາມເຈັບບໍ່ຕ້ອງໄດ້, ຄວາມໄຂ້ບໍ່ຕ້ອງມີ, ອາຍຸໝັ້ນຂວັນຍືນ, ໃຫ້ລ່ຳໃຫ້ລວຍຂຶ້ນຕໍ່ໜ້າ. ສາທຸ. ກະທາງຊ່າງເພິ່ນວ່າຊິໃຫ້ມັນແລ້ວພາຍໃນມື້ນີ້ເດີພີ່ນ້ອງເນາະ ເພິ່ນວ່າ. ກັບມາ ເປັນສີນ້ຳມັນເນາະ ປະສົມທິນເນີ. ມາແລກຄືນກໍໄດ້ ຖາມ 20,000 ໄປແລກຄືນຫັ້ນໄດ໋. ໂອ້ ມີມູນລະຄ່າ 20,000 ກີບ. ອັນນັ້ນສີເບີ 6 ອັນນີ້ສີເບີ 7 ຢ້ານມັນຈາງປົນກັນ. ອໍ ບໍ່ ຕອນນັ້ນຫັ້ນຊິໃສ່ລູກຕິ່ງ ເພາະວ່າສີມັນໝົດ. ເຮືອນອັນນ່າ ແມ່ນ້ອງແນນນານະ ເປັນສີນ້ຳເນາະ ສີນ້ຳ ເປັນສີຂຽວ ງາມໄປຄົນລະແບບພີ່ນ້ອງ. ດຽວມາຕົກແຕ່ງແລ້ວນີ້ກໍຊິງາມເນາະພີ່ນ້ອງ. ດຽວແລກຂອບ ມັນເຫຼືອນະ ສີຕົວນີ້ຈະເອົາສີຕົວນີ້ເລີຍເນາະ ທາຂາວ. ແມ່ນ ໆ ຄັນປົນນີ້ຈະເຫຼືອ ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ມາອັບເດດການທາສີບ້ານນ້ອງລິນດາ ກັນຍາເນາະພີ່ນ້ອງ. ເຊິ່ງທາງຊ່າງເພິ່ນບອກວ່າຈະເລັ່ງມືໃຫ້ມັນແລ້ວພາຍໃນມື້ນີ້ເນາະພີ່ນ້ອງເນາະ. ຫຼັງຈາກຈົບຄລິບນີ້ໄປ ບ່າວພອນກໍຈະໄປຊື້ ສອງສີເນາະພີ່ນ້ອງ ກໍຄືສີຂາວເພື່ອຈະມາແລ່ນຂອບ ແລ້ວກໍສີປະຕູອີກສີໜຶ່ງເນາະ. ໄດ້ທາຊົງທາສີກໍຖືວ່າສວຍງາມຂຶ້ນເນາະພີ່ນ້ອງ. ບ້ານ ຖ້າເຮົາບໍ່ທາສີມັນຈະບໍ່ຄ່ອຍງາມເດ້ພີ່ນ້ອງ ເຮືອນຊານເນາະ ຄືກັນກັບຄົນນັ້ນແຫຼະເນາະພີ່ນ້ອງ ຖ້າວ່າບໍ່ແຕ່ງກໍຄືຈະບໍ່ງາມເລີຍເນາະ. ບ້ານນ້ອງລິນດານີ້ກໍຄືສາມເສດສີເນາະ ສີໄມ້ໂຕບ້ານ ສີຂາວແລ່ນຂອບ ສີປະຕູອີກສີໜຶ່ງນະພີ່ນ້ອງ. ຖ້າແມ່ນໄດ້ຕົກແຕ່ງກໍຊິໄດ້ງາມຂຶ້ນເນາະ ແລະ ທາງຊ່າງເພິ່ນກໍຊິເຮັດອັນນ່າປະຕູກັນໝາໃຫ້ນຳເລີຍນະພີ່ນ້ອງ. ຕອນຂຶ້ນບ້ານໃໝ່ນ້ອງລິນດາກັນຍານີ້ ບ່າວພອນກໍບໍ່ໄດ້ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ກໍຄືຖ່າຍເປັນບາງສ່ວນເລັກນ້ອຍນະພີ່ນ້ອງ ຕາມທີ່ພໍ່ແມ່ພີ່ນ້ອງເຫັນໃນຕົ້ນຄລິບຫັ້ນແຫຼະເນາະ ກໍຄືຖ່າຍສ່ຳນັ້ນນະພີ່ນ້ອງ. ຖ້າ FC ທ່ານໃດຢາກເຂົ້າໄປເບິ່ງແບບບັນຍາກາດຕອນຂຶ້ນບ້ານໃໝ່ນ້ອງລິນດາ ກໍສາມາດເຂົ້າໄປເບິ່ງຢູ່ຊ່ອງບ່າວຫຼ້າ ຫຼືວ່າບ່າວນ້ອຍຊຽງລາຍນີ້ແຫຼະເນາະ ທີ່ເພິ່ນອັບລົງ. ແຕ່ບ່າວພອນນະບໍ່ມີໂອກາດນະພີ່ນ້ອງ ບໍ່ມີໂອກາດແບບຖ່າຍເຕັມທີ່ນະ ກໍຖ່າຍເປັນບາງສ່ວນໃຫ້ FC ເບິ່ງຫັ້ນແຫຼະເນາະ. ເພາະວ່ານີ້ແຫຼະເນາະພີ່ນ້ອງ ກໍຄືແລ່ນຫັ້ນແລ່ນນີ້ຫັ້ນແຫຼະເນາະ ຊ່ອຍວຽກທາງບ້ານນ້ອງລິນດາກັນຍານຳ ກໍເລີຍບໍ່ມີໂອກາດເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນເດີ ເອົາໄວ້ຄລິບໜ້າພົບກັນໃໝ່ເນາະ. ໄປແລ້ວເດີພີ່ນ້ອງ ສະບາຍດີ.